ທີ່ເຮົາໄດ້ຮຽນທິດສະດີກ່ຽວກັບບົດທີ 8 ກ່ຽວກັບສົມດຸນເຄມີໄປແລ້ວເນາະ, ຕໍ່ມາເຮົາຈະມາເຂົ້າການແກ້ແບບຝຶກຫັດ ເພື່ອນຳໃຊ້ສູດຕ່າງໆ ແລະ ຄວາມເຂົ້າໃຈກ່ຽວກັບສົມດຸນເຄມີ. ເຊິ່ງເລີ່ມຂໍ້ 1 ກັນເລີຍກໍຄື ເພິ່ນວ່າໃນປະຕິກິລິຍາ SO2 ທີ່ຢູ່ໃນພາວະກາສ ບວກໃຫ້ກັບອາຍອອກຊີແຈນ ຈະໄດ້ສົມດຸນເຄມີ, ອັນນີ້ເປັນປະຕິກິລິຍາຍ້ອນກັບເນາະ, SO3 ໃນພາວະກາສເຊັ່ນດຽວກັນ. ແລ້ວມາຊັ່ງຊາແລ້ວຕື່ມ 2 ໃສ່ເບື້ອງນີ້ກັບເບື້ອງນີ້ ກໍຈະໄດ້ ປະຕິກິລິຍາຂອງເຮົາກໍຈະສົມດຸນແລ້ວ. ແລະ ເພິ່ນເວົ້າວ່າໃນພາຊະນະຂະໜາດ 1 ລິດ ເມື່ອປະຕິກິລິຍາເຂົ້າໃນພາວະສົມດຸນແລ້ວ ພົບວ່າພາຍໃນພາຊະນະປະກອບດ້ວຍ SO3 0.6 ໂມນ, SO2 ກໍຄື 0.2 ໂມນ ແລະ ອອກຊີແຈນຄື 0.3 ໂມນ. ຈົ່ງຊອກຫາຄ່າຄົງທີ່ຂອງສົມດຸນເຄມີ ກໍຄື K ເນາະ. ຄືເຂົາເຈົ້າໃຫ້ມາມີ SO3 ຍັງເປັນຫົວໜ່ວຍໂມນຢູ່, ສະນັ້ນເຮົາຈຶ່ງຕ້ອງປ່ຽນເປັນຄວາມເຂັ້ມຂຸ້ນ, ຫົວໜ່ວຍຄວາມເຂັ້ມຂຸ້ນກໍຕ້ອງເປັນໂມນຕໍ່ລິດ. ສະນັ້ນເຮົາເອົາອົງປະກອບຂອງຈຳນວນໂມນແຕ່ລະໂຕນີ້ນະ ມາຫານໃຫ້ກັບຂະໜາດຂອງພາຊະນະ ຈຶ່ງຈະອອກມາເປັນຈຳນວນໂມນຕໍ່ລິດໄດ້. ກໍຄືຂຽນປະຕິກິລິຍາຄືນກ່ອນເນາະ, ບວກໃຫ້ກັບອອກຊີແຈນໃນພາວະກາສ, ປະຕິກິລິຍາເຄມີໄປແລະກັບຂອງ SO3 ພາວະກາສເຊັ່ນດຽວກັນ. ອັນນີ້ຄືຂຽນສົມຜົນປະຕິກິລິຍາກ່ອນແລ້ວ, SO2 ເຮົາມີຢູ່ 0.2 ໂມນ ຫານໃຫ້ກັບ 1 ລິດ ແລ້ວກະອອກຊີແຈນມີ 0.3 ໂມນ ຫານໃຫ້ກັບ 1 ລິດເຊັ່ນດຽວກັນ. ຄືທຸກໂຕກະເຮັດຈັ່ງຊີ້ຄືກັນເນາະ, ອັນນີ້ມີ 0.6 ໂມນ ຫານໃຫ້ກັບ 1 ລິດ. ໂອເຄ. ຈາກທີ່ເຮົາປ່ຽນຫົວໜ່ວຍຄວາມເຂັ້ມເປັນໂມນຕໍ່ລິດໄດ້ແລ້ວ, ເຮົາກໍເລີຍເຂົ້າສູດຄ່າຄົງທີ່ຂອງກາ ຈະເທົ່າກັບ ເຮົາຕ້ອງເອົາທາດຜະລິດຕະພັນມາເປັນໂຕຕັ້ງຫານ ແລ້ວຂຶ້ນກຳລັງໂດຍສຳປະສິດ, ແລ້ວອັນສ່ວນເບື້ອງຊ້າຍ ທາດຕັ້ງຕົ້ນນີ້ເອົາມາເປັນສ່ວນຫານ ແລ້ວກໍຂຶ້ນກຳລັງໂດຍສຳປະສິດເຊັ່ນດຽວກັນ, ກໍຄືຄວາມເຂັ້ມຂຸ້ນຂອງ SO3 ເນາະ, ໝາຍຕົວນີ້ຈະເປັນຄວາມເຂັ້ມຂຸ້ນເນາະ, ແລ້ວຂຶ້ນກຳລັງສອງ ເພາະມີສຳປະສິດຢູ່ສອງຢູ່ນີ້. ສ່ວນອັນນີ້ກໍຄືກັນ. ແລ້ວສິ່ງສຳຄັນຂອງອັນນີ້ກໍຄືວ່າ ການທີ່ຊອກຫາຄ່າຄົງທີ່ ຫຼື ເອົາມານຳໃຊ້ສູດໄດ້ນະ, ຄວາມເຂັ້ມຂຸ້ນຂອງທາດນັ້ນໆ ຈະຕ້ອງເປັນຢູ່ໃນພາວະກາສເທົ່ານັ້ນເນາະ. ຖ້າເປັນພາວະເຫຼວ ຫຼື ພາວະແຂງແມ່ນເຮົາຈະບໍ່ເອົາເຂົ້າມາໄລ່, ຈະເອົາແຕ່ພາວະກາສ. ຄືອັນນີ້ສຳປະສິດມີສອງ ກໍຂຶ້ນກຳລັງສອງໃຫ້ເທົ່າກັບ 0.6 ຂຶ້ນກຳລັງສອງ ຫານໃຫ້ກັບ 0.2 ຂຶ້ນກຳລັງສອງ ຄູນໃຫ້ກັບ 0.3 ຜົນທີ່ໄດ້ K ຈະເທົ່າກັບ 30. ນັ້ນສະແດງວ່າຄ່າຄົງທີ່ ຄ່າຂອງສົມດຸນເຄມີແມ່ນ 30. ຕໍ່ຂໍ້ 2 ເນາະ, ຈາກເຂົາເຈົ້າ ຄຳຖາມເຂົາເຈົ້າວ່າ ຈາກປະຕິກິລິຍາ A ແລ້ວເກີດປະຕິກິລິຍາໄປແລະກັບ ຄືໄດ້ທາດ B ທີ່ມີຄ່າຄົງທີ່ຂອງດຸນດ່ຽງ K ເທົ່າກັບຄວາມເຂັ້ມຂຸ້ນຂອງ B ຂຶ້ນກຳລັງໃຫ້ສຳປະສິດ B ແລ້ວຫານໃຫ້ກັບຄວາມເຂັ້ມຂຸ້ນຂອງ A ຄືທາດຕັ້ງຕົ້ນ. ແລ້ວເມື່ອອີງຕາມຄ່າ ເຮົາສາມາດກຳນົດໄດ້ວ່າແນວໃດ? ກໍຄືຂໍ້ນີ້ຈະເປັນຂໍ້ຄຳຖາມປາລະໄນໃຫ້ເລືອກຕອບວ່າຂໍ້ໃດຖືກເນາະ. ຖ້າສົມມຸດວ່າ ກ ຖ້າຄ່າຂອງ K ໃຫຍ່ກວ່າ 1 ປະຕິກິລິຍາດັ່ງກ່າວຈະເກີດຂຶ້ນຈາກຊ້າຍໄປຂວາ. ແລະ ຂ ໄຂ່ ຖ້າຖາມວ່າຖ້າຄ່າຂອງ K ໜ້ອຍກວ່າ 1 ປະຕິກິລິຍາດັ່ງກ່າວຈະເກີດຂຶ້ນຈາກຊ້າຍໄປຂວາ. ແລະ ຂໍ້ ຄ ຄວາຍ ຖ້າຖາມວ່າ ຖ້າຄ່າຂອງ K ເທົ່າກັບ 1 ປະຕິກິລິຍາດັ່ງກ່າວຈະເກີດຂຶ້ນຈາກຊ້າຍໄປຂວາ. ແລະ ຂໍ້ສຸດທ້າຍແມ່ນຜິດໝົດ ເພາະວ່າບໍ່ສາມາດກຳນົດທິດທາງຂອງປະຕິກິລິຍາໄດ້. ກໍຄືທຳອິດເຮົາເຫັນແມ່ນເຮົາຈະຕ້ອງມາເບິ່ງກ່ອນວ່າ ຂໍ້ໃດທີ່ວ່າເປັນໄປໄດ້ ບໍ່ແມ່ນຄຳຕອບຫັ້ນນະ, ຄືໃຫ້ຕັດຂໍ້ທີ່ວ່າບໍ່ຈຳເປັນອອກກ່ອນ. ກໍຄືຄິດໃນນີ້ແມ່ນຂໍ້ ງ ງົວເນາະ, ຄວາມຈິງເຮົາສາມາດກຳນົດທິດໄດ້. ຖ້າສົມມຸດວ່າເຮົາຮູ້ວ່າຄ່າຂອງ K ໃຫຍ່ກວ່າ 1 ຫຼື ໜ້ອຍກວ່າ 1 ກໍຄືຕັດຂໍ້ ງ ງົວອອກໄປກ່ອນ. ແລະ ຂໍ້ ຄ ຄວາຍ ກະຕັດອອກໄປເຊັ່ນດຽວກັນ ເພາະວ່າຄ່າຂອງ K ເທົ່າກັບ 1 ນີ້ ແມ່ນເຮົາກໍຍັງບໍ່ແນ່ໃຈກັນວ່າໄປທາງຊ້າຍຫຼືທາງຂວາ ເຫຼືອແຕ່ ກ ກັບ ຂ. ແລ້ວເຮົາມາເບິ່ງກັນວ່າຂໍ້ໃດຈະຖືກໜຶ່ງໃນນີ້ເນາະ ກໍຄື ຖ້າສົມມຸດວ່າໃຫ້ສົມຜົນຂອງສົມດຸນເຄມີທາດ A ກັບທາດ B ຈັ່ງຊີ້ເນາະ ແລ້ວຄ່າຂອງ K ແມ່ນຫານໃຫ້ກັບທາດຜະລິດຕະພັນ ກໍຄືຄວາມເຂັ້ມຂຸ້ນ B ຂຶ້ນກຳລັງ B ນ້ອຍເນາະ. ນັ້ນສະແດງວ່າຖ້າສົມມຸດວ່າຄ່າຂອງທາດຜະລິດຕະພັນຫັ້ນນະ ແຮ່ງໃຫຍ່ເທົ່າໃດ ແຮ່ງມີຫຼາຍ ກໍສະແດງວ່າຄ່າຂອງ K ກໍຕ້ອງຫຼາຍເທົ່ານັ້ນ. ແຕ່ຖ້າສົມມຸດວ່າຄ່າຂອງທາດຕັ້ງຕົ້ນຫັ້ນ ຄວາມເຂັ້ມຂຸ້ນຫັ້ນມີຫຼາຍ ນັ້ນກໍສະແດງວ່າຄ່າຂອງ K ກໍຍິ່ງໜ້ອຍກວ່າ 1 ເທົ່ານັ້ນ. ສະນັ້ນເຮົາສາມາດສະຫຼຸບໄດ້ວ່າ ຖ້າສົມມຸດຄ່າຂອງ K ໃຫຍ່ກວ່າ 1 ນັ້ນສະແດງວ່າປະຕິກິລິຍາຈະເກີດເບື້ອງທາດຜະລິດຕະພັນຫຼາຍກວ່າ ກໍຄືເກີດຂຶ້ນຈາກຊ້າຍໄປຂວາ. ສະນັ້ນຄຳຕອບທີ່ຖືກຕ້ອງກໍຄືແມ່ນຂໍ້ ກ ໄກ່ ຄືຂໍ້ນີ້ເນາະ. ມາຕໍ່ຂໍ້ທີ 3 ກັນ ກໍຄືເພິ່ນວ່ານຳເອົາເຫຼັກ ແລະ ນ້ຳມາໃສ່ໃນພາຊະນະຂະໜາດ 5 ລິດ ແລ້ວປິດຝາໄວ້. ເມື່ອເຜົາພາຊະນະທີ່ອຸນຫະພູມ 100 ອົງສາ ປາກົດວ່າເກີດປະຕິກິລິຍາດັ່ງນີ້ ກໍຄືໄດ້ເຫຼັກກັບນ້ຳ ໄດ້ປະຕິກິລິຍາເປັນແມ່ເຫຼັກກັບອາຍຮີໂດຣແຊນເນາະ ແລະ ເມື່ອປະຕິກິລິຍາເຂົ້າສູ່ພາວະສົມດຸນ ຈາກການວິເຄາະພົບວ່າໃນພາຊະນະປະກອບດ້ວຍກາສຮີໂດຣແຊນ 1.1 ກຣາມ ແລະ ກະອາຍນ້ຳຈຳນວນ 42.5 ກຣາມ. ຈົ່ງຄຳນວນຫາຄ່າຄົງທີ່ຂອງສົມດຸນສຳລັບປະຕິກິລິຍານີ້ທີ່ອຸນຫະພູມ 1000 ອົງສາ. ທຳອິດກໍຄືຂຽນປະຕິກິລິຍາທີ່ເຂົາເຈົ້າໃຫ້ຄືນມາກ່ອນເນາະ ກໍເປັນເຫຼັກໃນພາວະແຂງກັບນ້ຳໃນພາວະອາຍ ລູກສອນປະຕິກິລິຍາໄປ ແລະ ກັບ ຈະໄດ້ແມ່ເຫຼັກ ເຫຼັກ 3O4 ບວກໃຫ້ກັບອາຍຮີໂດຣແຊນໃນພາວະກາສ ເມື່ອຊັ່ງຊາຕາມເຂົາເຈົ້າກໍຕື່ມ 4 ແລ້ວກໍ 3 ເບິ່ງນີ້ກັບ 4 ໃສ່ນີ້ ແລະ ໃນຄຳຖາມແມ່ນເຂົາເຈົ້າຈະໃຫ້ມວນສານມາ, ສະນັ້ນຂໍ້ນີ້ຈະຕ້ອງປ່ຽນຈາກມວນສານໃຫ້ເປັນຈຳນວນໂມນກ່ອນ ແລ້ວຄ່ອຍມາປ່ຽນເປັນໂມນຕໍ່ລິດເທື່ອໜຶ່ງ. ແກ້ຄ້າຍໆກັບຂໍ້ 1 ແຕ່ວ່າຈະຕ່າງຈາກປ່ຽນກຣາມ, ເຂົາເຈົ້າໃຫ້ກຣາມມາ. ກໍຄືຊອກຫາຈຳນວນໂມນຂອງຮີໂດຣແຊນກ່ອນ, ກໍເອົາມວນສານທີ່ເຂົາເຈົ້າໃຫ້ມາ 1.1 ຫານກັບມວນສານຮີໂດແມ່ນ 2 ເພາະວ່າໃຫ້ 2 ອອກຢູ່ 0.55 ໂມນ. ແລ້ວຈຳນວນໂມນຂອງອາຍນ້ຳ ເຂົາເຈົ້າໃຫ້ມາມີ 42.5 ຫານໃຫ້ກັບມວນສານຂອງນ້ຳມີອົກຊີແຊນ 16 ແລ້ວກະຮີໂດມີ 2 ກຣາມ ອອກ 18 ຫານກັນອອກຢູ່ 2.36 ໂມນ. ຫຼັງຈາກນັ້ນເອົາຈຳນວນໂມນມາຫານໃຫ້ກັບພາຊະນະຂອງມັນກໍຄື 5 ລິດ. ໂອເຄ 2.36 ໂມນ ຫານໃຫ້ກັບ 5 ລິດ ແລະ ຮີໂດກໍຈະແມ່ນ 0.55 ໂມນ ຫານໃຫ້ກັບພາຊະນະ 5 ລິດ. ດັ່ງທີ່ເວົ້າໄປກໍຄືພາວະແຂງກັບພາວະແຫຼວຈະບໍ່ໃຊ້ໃນເຂົ້າສູດຊອກຫາຄ່າຄົງທີ່, ຈະມີແຕ່ພາວະກາສເທົ່ານັ້ນ. ສະນັ້ນສອງໂຕນີ້ຖືວ່າຕັດໄປເລີຍ. ແລ້ວເຮົາຈະໄດ້ ໂຕນີ້ຈະແມ່ນ 0.47 ໂມນຕໍ່ລິດ ແລະ ໂຕນີ້ກໍຈະໄດ້ 0.11 ໂມນຕໍ່ລິດ. ຫຼັງຈາກນັ້ນເຂົ້າສູດຊອກຫາຄ່າຂອງ K ເລີຍ ກໍຄືເອົາທາດຜະລິດຕະພັນເບື້ອງນີ້ຫານໃຫ້ກັບທາດຕັ້ງຕົ້ນເບື້ອງນີ້ ຈະແມ່ນ 0.11 ຂຶ້ນກຳລັງ 4 ຕາມສຳປະສິດເລີຍ ຫານໃຫ້ກັບ 0.47 ຂຶ້ນກຳລັງ 4 ເຊັ່ນດຽວກັນ ກໍຈະໄດ້ອອກຢູ່ 0.003